ມາ ພີ່ນ້ອງເນາະ ເປີດພາບມາບັດນີ້ກໍຄືເກົ່າ ກິນເຂົ້າຢູ່ເຮືອນບ່າວນຸ່ງ ລາບໄກ່ບໍ່? ເອີ ລາບໝູ ລາບໝູ ເອົາ ຄືອັດໄວ້ເລີຍ ຮະ? ເພື່ອ ໃສ່ ເນາະ ມາ ເປັນໄງ ມາກິນເຂົ້າເດີພີ່ນ້ອງເດີ ແມ່ນພິທີພິທີຕອງຫຍັງມາກມາຍເນາະ ກິນເຂົ້າ ມື້ນີ້ກະເປີດພາບມາກິນເຂົ້າ ພີ່ນ້ອງ ມາກິນເຂົ້າກິນນ້ຳ ແກງໜໍ່ໄມ້ໃສ່ປາ ແກງບໍ່? ໃສ່ໃໝ່ນະ ເຈົ້າ ໃໝ່ໝົດ ກໍເລີຍວ່າ ຊື້ເຫັນໃໝ່ໆນະ ມັນບໍ່ເສຍດີ ທຸກມື້ພີ່ນ້ອງເອີຍ ຕະຫຼອດເນາະ ມາຍາມໃດກໍໄປເຂົ້າເຮືອນບ່າວນຸ່ງເບິດສອບໜຶ່ງລະ ບ້າ ຊິເວົ້າໄດ ນ້ອງດີໃຈນະ ດີໃຈບໍ່ ໝູ່ມາກິນເຂົ້ານຳ ໃຈເຂົ້າເບິດນະ ໃນນັ້ນບໍ່? ກິນເຂົ້າຄົນດຽວບໍ່ຊະ? ຄົນດຽວໄດ້ ລູກເຕົ້າເດ້ ເຊວ ເຈົ້າກະ ສະບາຍດີເດີພີ່ນ້ອງເດີ ກິນນຳກັນ ເອົາມານ້ອງກິນເຂົ້າສວຍ ໃນນັ້ນບໍ່? ມາ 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 ມາກິນເຂົ້າພີ່ນ້ອງເນາະ. ສະລຶມສະລືຢູ່ ກິນ ກິນ ບໍ່ເຈັບ ໃນວັນເກີດນະ ເຈົ້າຂອງວັນເກີດ ເຈົ້າຂອງວັນເກີດ ເຫັນແນ່ນັ້ນແຫຼະ ລົງ ຫາພາໄປເລຍ ມື້ຄືນນີ້ບ່າວຈຽງພາເພິ່ນໄປລ້ຽງຊີ້ນດາດ ຫຼືວ່າໝູກະທະ ແຕ່ວ່າບໍ່ໄດ້ຖ່າຍຄລິບດອກ ມີສຽງເພງ ພຽງເລີຍ ກໍມີແມ່ແຫຼມເພິ່ນໂອນເງິນມາໃຫ້ ທາງເກີດ 1 ລ້ານ ແລ້ວກໍອ້າຍຄົນນີ້ນຳ ພໍດີລວມກັບເງິນເຮົາແດ່ ພໍດີຜ່ອນລົດໄດ້ເລີຍ ຊົມເຊີຍ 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 ດີໃຈນຳ ດີໃຈນຳ ຍົກມືໃສ່ຫົວ ຍົກມືໃສ່ຫົວ ສາທຸ ລອດ ລອດແລ້ວ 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 ລອດຕາຍແລ້ວ ຫຍັງປະມານນັ້ນນະ ຕາຍ ຄິດເນີ້ຍ ຫາເງິນໄປໃສເດ້ ຫາເງິນໄປໃສເດ້ ລອດຕາຍແລ້ວ ແລ້ວກໍມື້ນີ້ກໍແກະກ່ອງແມ່ເພິ່ນ ແກະກ່ອງຂອງຂວັນທີ່ແມ່ຝາກມາແຕ່ໄທນະ ສອງຄົນນະນະ ບ້ານແມ່ປູເນາະ ທີມງານບໍ່ມີໃຜໄດ້ ເຮົາໄດ້ຄົນດຽວ ບໍ່? ໂດຍ ຝາກມາລະ ບໍ່ ເຄື່ອງລາວມາຝາກແຕ່ໄທ ຕອນລາວມາຕັ້ງໃຈມາໃຫ້ມື້ນັ້ນນະນະ ມີກ່ອງບໍ່? ບໍ່ແມ່ນກ່ອງ ໃນຖົງຫັ້ນແຫຼະ ແຕ່ວ່າຈຸອ້າຍກໍບໍ່ຮູ້ວ່າແມ່ນຫຍັງນະ ບໍ່ຮູ້ແຫຼະເຮີ້ຍເນາະ ແຕ່ວ່າແກະແລ້ວກໍເບິ່ງ ເບິ່ງແລ້ວມັນ ລົງຄລິບລະ ກຳລັງລົງ ເບິ່ງໃນຊ່ອງບໍ່ເຈັບ ຊ່ອງ ມີຫຍັງບໍ່ແມ່ນ ມີຄັນຈອງ ຄັນຮົ່ມ ໂອ້ ລາວກະຫວັງດີແຫຼະ ເຫັນຝົນຕົກດຸລາວໃຕ້ ແລ້ວກໍມີ ຈະມີໝວກ ມີພະ ອັນຫຍັງ ມົງກຸດບໍ່? ຕະກຸດ ຕະກຸດ ຂອງ ສິລາ ຂອງຂັງນະ ແລ້ວກໍມີຫຍັງ ໃສ່ກະດອກໄມ້ນະ ມົງຄຸນ ຫຽນ ມົງຄຸນ ເປັນດອກໄມ້ເຂົາອັນນັ້ນ ດອກໄມ້ເຂົາໂຫຍໃນງານມົງຄຸນ ງານມົງຄຸນ ມັນຊິ ເພິ່ນຊິໄປໂຫຍໃນງານບວດ ໂດຍ ແບບນັ້ນ ເພິ່ນກໍວ່າໃຫ້ຕິດຕໍ່ໄວ້ ແລ້ວກໍອີກຫຍັງບໍ່ແມ່ນ ໂອ້ ຫຼາຍຢ່າງນີ້ເນາະ ຫຼາຍຢ່າງ ວ່າຂະໜົມກໍຄືບໍ່ແມ່ນເວົ້າ ໂຕລະໃສ່ແລ້ວນະ ໃຫ້ເຮົາໃສ່ນຳ ຢາກໃຫ້ເປັນແບບນັ້ນນະ. ມີຫຍັງກໍ ມີແຕ່ຂອງເພິ່ນໃສ່ນະ. ຂອງໃສ່ແລ້ວ ລາວໃສ່ແລ້ວລາວເອົາໃຫ້. ລາວໃສ່ແລ້ວລາວເອົາໃຫ້ ໃສ່ນຳກັນນະ. ໃສ່ນຳກັນ. ຄົນຮັກກັນ. ໂອ້ ເພິ່ນຮັກເນາະ ເດີ. ໝວກບໍ່ທັນໄດ້ຊັກ ເພິ່ນກະເມື່ອນັ້ນເພິ່ນກະປົດໃຫ້ເລີຍນະ. ຮັກແຮງ. ຮັກແຮງໄດ້ກິນນະ. ທຳແລ້ວກິນອາຍຕົວລາວ ອາຍສູດດົມ. ຄຳສະເໜ່ບໍ່? ຄຳສະເໜ່ເວໄລ ໃຫ້ບໍ່ຕິດ ໄປຊັກໄວ້ແລ້ວ. ກິນ ກິນຫາຍແລ້ວ. ເກັບໄວ້ທີ່ລະລຶກ ນີ້ເພິ່ນ. 30 ປີແລ້ວເນາະ. ຄິດວ່າອາຍຸຈັກປີຊິເອົາເມຍ? 30 ນະ. 30 ນີ້? ອ້າວ ປີນີ້ເດ້ຊະເນາະ. ເຮົາຕັ້ງຄວາມຫວັງ 30. ບໍ່ຮອດປີນີ້. ແຕ່ຮອດ 30 ແລ້ວບໍ່ມີວີ່ແວວອີຫຍັງແລ້ວ. ບໍ່ມີວີ່ແວວຈັ່ງໃດ? ເມື່ອໃໝ່ເນາະ. ເພິ່ນຈະມາຫາເຮົາຖີ່ເນາະ. ຍັງບໍ່ແລ້ວ. ບໍ່ມີເນາະ. ເພິ່ນກໍມາ. ແຕ່ວ່າຄົນທີ່ຖືກໃຈເຮົາຫັ້ນ ວ່າຊັ້ນແຫຼະ. ເພາະເວົ້າແບບນີ້ແລ້ວລາວຈັ່ງມາ. ເຈົ້າຂອງບອກວ່າບໍ່ມີ ບໍ່ມີ. ຫາຍາກ. ອີ່ຕົນ ແລ້ວກໍອີ່ຕົນລູກຍາກຊ້າເລີຍ ມາເອົາແມ່ເປັນເມຍຊະ ຈົບ. ເວົ້າໄປແຕ່ບໍ່ມີ ບໍ່ມີ ເປີດຄລິບຍາມໃດກະ ເພາະວ່າມີຢູ່ ແຕ່ວ່າຍັງຄຸຍຢູ່ ກະໄຄຕົວະ. ຍັງເປັນ ບໍ່ທັນເປັນຫຼັກເປັນຖານເນາະ. ຍັງບໍ່ທັນຊັດເຈນນະ. ມີຕົວ ໂອ້ຍ ບໍ່ມີໃຜເອົານ້ອງ ອ້າຍເອີຍ ບໍ່ມີໃຜເອົານ້ອງ ຄຸຍກັນໄປ ແມ່ເອົາຊະ. ເລີ່ມຕົ້ນມັນ ເຫັນບໍ່? ດຽວຫາຕາມ. ເນາະ. ແລ້ວກໍມີອີກຂ່າວໜຶ່ງ. ບອກບໍ່? ຫື? ເຮົາເປີດນະ ເປີດໃຫ້ຟັງ. ກໍບອກໄວ້ແລ້ວ ມີຫຍັງ? ເພງເດ້. ເຮັດເພງ ນັກຮ້ອງໃນນັ້ນກໍນີ້ແຫຼະ. ມີເພງພ້ອມ? ມີ. ມັນກ່ຽວກັນຫຍັງກັບກ່ອງຂອງຂວັນບັດນີ້? ຫື? ມັນກ່ຽວກັນຫຍັງກັບກ່ອງຂອງຂວັນ? ວ່າໃນຄລິບເຮົານະ. ພະເອກນີ້ແຫຼະ ຕອນນັ້ນ. ນັກຮ້ອງໜຶ່ງໃນນັ້ນກໍໄອ້ຕຽງແຫຼະ ປອມບໍ່ປອມກໍເຮັດຈັ່ງໃດ? ເຮັດເພງໃໝ່ບໍ່? ໂດຍ. ອ້າຍຕ້ອງຊອຍແລ້ວບັດນີ້ ຈັກທ່ອນຈັກໃດ. ສຽງອ້າຍບໍ່ດີນະ. ບໍ່ກ່ຽວນະ ມີຜົນງານໄດ້ຟັງຢູ່. ຢູ່ເວົ້າເລື່ອງດີບໍ່ດີນະ ມັກເນາະ. ໄດ້ຊອຍນຳ ຈັກທ່ອນ. ມີຜົນງານກໍບໍ່ເຫັນບໍ່? ເພງລ່າສຸດອ້າຍຮ້ອງຜູ້ດຽວ ຈັກແສນ. ມີເຂົາຄອມເມັນ. ຄອມເມັນແບບໃດ? ມາຍ່ຽວທີ່ສັງກະສີຍັງມ່ວນກວ່າ. ເຈັບບໍ່ນ້ອງວ່າ ເຈັບບໍ່? ຢ່າເລີຍ ຄົນດຽວໄດ້ປະ? ກໍຄົນດຽວຫັ້ນແຫຼະ. ກໍຢ່າ. ມັນຕ້ອງມີແຫຼະແບບນັ້ນ. ມາຍ່ຽວທີ່ສັງກະສີມ່ວນກວ່າ. ຈຸກກໍໄປເຖິງຊ່ວງ. ໄດ້ແລ້ວ. ຫື? ໄດ້ບໍ່? ທ່ອນໜຶ່ງຢາກໄດ້ ພໍໄດ້ຮ້ອງກັນເອົາ. ຮ້ອງໃຫ້ຄົນ. ຖາມ. ຖາມເພິ່ນພຸ້ນ. ເປັນບໍ່? ເປັນ. ຄືບໍ່ແບ່ງເຄິ່ງເນາະ? ອະໄລແບ່ງເຄິ່ງ? ແບ່ງເຄິ່ງສອງຄົນພໍດີເນາະ. ສາມຄົນຊິຫຼາຍໂພດເດ້. ອະໄລ ແລ້ວເພິ່ນເຮັດດັງນຳນະ. ໂຕເດັ່ນ. ເພິ່ນເຮັດດັງ ເພິ່ນເຮັດດັງນຳນະ. ໂຕເດັ່ນນະ. ບໍ່ມີຄວາມໝາຍບໍ່? ກໍຄັ້ງໜຶ່ງໃນຊີວິດນີ້ ຮ້ອງກັບໝູ່ ຮ້ອງກັບອ້າຍນະ. ບໍ່ດັງກໍຢ່າ ໃຈວະ. ຈຸດປະສົງຂອງເຮົານະ ຂໍແຕ່ວ່າມີນະ ບາງທີມີລູກຫຼານນີ້ເດ້ ນີ້ກັບໝູ່ນີ້ ນີ້ໄດ້ກັບອ້າຍນະ. ດີແທ້ກໍຈະຮ້ອງກັບພໍ່ ແລ້ວແຕ່ວ່າປຸກພໍ່ບໍ່ໄດ້ ພໍ່ເສຍລະ. ນ້ອງຢາກຮ້ອງກັບພໍ່ບໍ່? ແລ້ວມັນເປັນໄປບໍ່ໄດ້. ແລ້ວຈຶ່ງວ່າຮ້ອງກັບອ້າຍນຳ ກັບໝູ່ນຳນະ ປະມານນັ້ນ ບໍ່ດັງກໍຢ່າ ຂໍແຕ່ວ່າມີເພງນະ ມີຜົນງານຂອງຕົວເອງນະ. ເຈດຕະນາຂອງນ້ອງແບບນັ້ນ. ໄປຄຳ ບໍ່ຮູ້ວ່າ 10,000 ວິວກໍໂອເຄແລ້ວ ເປັນແນວໃດ? ມັນບໍ່ຈັບເທື່ອໃດ ບໍ່ແມ່ນວ່າ ວ່າຮ້ອງວ່າ ແລ້ວແຕ່ເຮົາຮ້ອງ ເສຍເງິນໄດ໋ເນາະ. ເສຍເງິນຫັ້ນນະ. ແນ່ ແລ້ວເຈົ້າ ນ້ອງຄິດວ່າ 10,000 ວິວກໍໂອເຄ ບໍ່ເອົາແລ້ວ. ເອົາ ເຮົາຢາກໄດ້ 100 ລ້ານຫັ້ນແຫຼະ ແຕ່ເປັນໄປບໍ່ໄດ້. ສ່ຳໃດອັນນັ້ນ ຍອມຮັບສ່ຳນັ້ນຫັ້ນແຫຼະ. ເປັນໄປບໍ່ໄດ້ກໍຢ່າ 10,000 ວິວ. ບໍ່ ຄວາມໝາຍທີ່ນ້ອງວ່ານີ້ແຫຼະ ຂໍແຕ່ເຮົາເຕັມທີ່ນະກັບເພງ ຜົນຕອບຮັບມັນຊິເປັນແບບໃດ ຫຼືວ່າກັນຕອນນັ້ນ ເພິ່ນຢາກໄດ້ວິວແນ່ແຫຼະ. ເລື່ອງກຳລັງ ບໍ່ ແຕ່ວ່າທັງໝົດທັງມວນກໍຄືເຮົາຍອມຮັບຜົນຕອບຮັບຂອງເຮົາວ່າໄດ້ຫຼາຍໜ້ອຍສ່ຳໃດ ແຕ່ວ່າເປົ້າໝາຍຂອງເຮົາກໍພຸ້ນລະ 100 ລ້ານວິວ. ໂອ້ ຍອມໄໝ? ບໍ່ຍອມເດ້ ເຮັດກ່ອນຫັ້ນນະ ແຕ່ວ່າເຮົາກໍຕ້ອງເຄົາລົບພຸ້ນລະ ຜົນຕອບຮັບຂອງເຮົາມັນໄດ້ຫຼາຍໜ້ອຍສ່ຳໃດນະ. ໃຜແຕ່ງເພງ? ໃຜເປັນຄົນແຕ່ງ? ເຈົ້າຕະປອດ ຄົນທີ່ແຕ່ງເພງໃຫ້ອ້າຍອານົງ ນ້ອງອຳພອນ. ຕອນນີ້ກຳລັງເຮັດດົນຕີຢູ່. ໃສ່ສຽງສູງ. ຟັງດົນຕີກ່ອນ ຟັງເບິ່ງດົນຕີກ່ອນ ເບິ່ງບີດກ່ອນ ຈັ່ງວ່າກັນ. ມັນຈະໃຫ້ອ້າຍເລືອກເລີຍ ຢາກຮ້ອງທ່ອນໃດທ່ອນໃດ ຊິສົ່ງໃຫ້ຟັງ. ຂໍຄວາມຮ່ວມມື. ອ້າຍຄົນນະ ຈິງໆ ເລີຍ ຄືອ້າຍເຄີຍເລົ່ານະ ຫຼາຍຄົນແຫຼະບອກໃຫ້ໄປຮ້ອງນະ ແຕ່ກໍເນື່ອງຈາກເວລາກໍບໍ່ມີແດ່ນະ ແຕ່ວ່າທາງເຮົາກໍຢູ່ນຳກັນກໍໄປຊ່ອຍນະ ເຮັດແນວໃດ ໄປລົງຊ່ອງອ້າຍຫັ້ນແຫຼະ. ບາງທີມີຄົນຢາກໃຫ້ຄົນຮູ້ຈັກທາງດ້ານນັ້ນແດ່ນະ. ອັນນີ້ບໍ່ເຈັບເດີ ອັນນີ້ຄືແບບເຮົາມັກ ເຮົາມັກອີກທາງໜຶ່ງນະ ເຄີຍມັກ ມັກມາແຕ່ນ້ອຍນະ. ນ້ອງບໍ່ຢ້ານເຮັດ ອ້າຍເຮັດເສຍເພງນ້ອງບໍ່ຊະເນາະ ມັນສຽງບໍ່ດີ. ນ້ອງອະໄລຢ້ານເຮັດໃຫ້ອ້າຍແບບເພງມັນບໍ່ໄດ້ຫັ້ນນະ ຢ້ານໂຕນັ້ນອີກ. ເອົ້າ ເຈົ້າສຽງດີເນາະ ໝໍນັ້ນກໍສຽງດີເດ້ ໝູ່. ບໍ່ ສຽງດີ ເພງເຮົາມັນ ບາງທີມັນແຕ່ງບໍ່ມ່ວນຫັ້ນນະ. ພຸ້ນເດ້ ພຸ້ນເດ້ ນ້ອງພັດຢ້ານແບບນັ້ນອີກ ເສຍອາຍຊື່ ອຸດສ່າໄປຮ້ອງເພງຊ່ຳນີ້ບໍ່ ເພງຫັ້ນນະ ທີ່ອ້າຍ ຊິໃຫ້ອ້າຍຮ້ອງນະ ຄິດແບບນັ້ນນະ. ລາບອີກບໍ່ໝູ່ ເຊື່ອ ແຕ່ໃໝ່ໆນະ ແຊບຢູ່. ເຮັດໃໝ່ໆ ເຂົາເຮັດໃໝ່ເຂົາເອົາໝົດ ຄັນບອກເຂົາໄປເບິ່ງວ່າບໍ່ໃໝ່ໆ ເຂົາກໍບໍ່ຊື້ ເຂົາຊິເຮັດເອງ. ນັ້ນເບິ່ງ ໂອ້ ໃໝ່ໆ ໃໝ່ໆ ເບິ່ງເຂົາກຳລັງຄົນ ກຳລັງທາເລີຍ. ແກງໃໝ່ກຳລັງ ຊື້ເລີຍ ຄັນເບິ່ງແລ້ວ ໂອ້ ໄປຫາເບິ່ງເດີ ດົນໆແດ່ກໍບໍ່ໄດ້ຊື້ ເຮັດເອງ. ເດັກນະ ເຮັດເປັນ ແມ່ນ ນ້ອງບໍ່ເປັນເຮັດນະ. ຄົນເຮົາມັນຢູ່ໃນເຮົາ ບໍ່ມັກແນ່ນະ ບໍ່ມັກເຮັດນະ ແນວມັນ ທຸກຢ່າງເຮົາກໍບໍ່ມັກໝົດ. ແມ່ນບໍ່? ເກີດເປັນຄົນເຮົາກໍຍັງບໍ່ຢາກມັກ. ເອົ້າ ນິບພານບໍ່ໄດ້. ບໍ່ຢາກເກີດ ພາກັນໄປໄດ້ ໄປນຳບໍ່ນິບພານ. ໃຊ່ແລ້ວ ບໍ່ຢາກເກີດແລ້ວ. ຜະລິນິບພານເລີຍ. ເອົ້າ ຄັນໃນໃຈນະ ຄືວ່າເຮົາຈະໃຫ້ເລືອກ ເຮົາເລືອກໄດ້ເນາະ. ແຕ່ມັນກໍເລືອກບໍ່ໄດ້ ຄືເຈົ້າບໍ່ມັກນະ ເຮັດ ດີເດ້ ອ້າຍເຂົ້າໃຈແບບນັ້ນນະ. ຄຳວ່າຜະລິນິບພານນີ້ ຫ້າມໄປເວົ້າກັບຄົນທົ່ວໄປທີ່ບໍ່ມັກທຳມະເດ້. ເຮົາບໍ່ ເປັນບາບເດ້ ເຮົາໄປເວົ້າຄຳນີ້ອອກມາ. ບາບຈະໄດ້ ເຮົາຊວນເຊີນເຂົາ. ເຂົ້າໃຈຜິດເລີຍນະ. ບໍ່ ເປັນບາບເຮົາຊື່ ແບບເຂົາບໍ່ຄິດຄືເຮົາ ຫັ້ນນະ. ບໍ່ຄິດກໍເລື່ອງ ມັນນັ້ນມັນເລື່ອງຂອງເຂົາ. ໜ້າທີ່ເຮົາມີໜ້າທີ່ນຳສະເໜີແມ່ນບໍ່ລະ? ຄືນ້ອງມາຊວນອ້າຍໄປເຮັດເພງນີ້ ອ້າຍຊິໄປບໍ່ໄປຍັງບໍ່ຮູ້ເດ້ ແຕ່ວ່ານ້ອງຢາກຊວນ. ແມ່ນບໍ່ລະ? ມັນກໍຕ້ອງເປັນແບບນັ້ນ ຈະໄປຄິດວ່າບາບບໍ່. ພະພຸດທະເຈົ້າເອີ້ນວ່າບຸນຊ້ຳ ແນະນຳທຳມະໃຫ້ເຂົາ ສ່ວນເຂົາຊິຮັບບໍ່ຮັບ ເລື່ອງຂອງເຂົາ. ຄືນ້ອງໄປຂາຍຂອງນະ ຊື້ຊ່ອຍ ຊື້ຊ່ອຍ ເຂົາຊິຊື້ບໍ່ຊື້ກໍແລ້ວແຕ່ ເຂົາຊື້ເຂົາກໍໄດ້ກິນ ອັນນີ້ເຂົາຮັບເຂົາກໍໄດ້ຄືກັນ. ເຂົາຊື້ເຮົາກໍໄດ້ເງິນ. ຢ່າໄປຄິດໄປຊັ້ນ ມັນກໍບໍ່ຢາກໄປບອກໃຜແລ້ວນັ້ນ ແລ້ວດ້ານສາສະໜາພຸດແຮ່ງກິດກີ້ໄປແລ້ວ. ເພິ່ນສັ່ງສອນເນາະ ເພິ່ນກໍຕ້ອງສັ່ງສອນຈັ່ງໃດ ເຂົາວ່າ ຄັນເຮົາຮັບໄດ້ເຮົາກໍເອົາ ເຮົາຮັບໄດ້ບໍ່ ບໍ່ເອົາ. ແຕ່ວ່າ ບໍ່ໄດ້ບັງຄັບ. ຄົນສ່ວນຫຼາຍນີ້ບໍ່ຢາກໄປນິບພານ ຄົນສ່ວນຫຼາຍທີ່ເຮົາເຄີຍໄປຢູ່ໄປນັ່ງເຂົາສະເໜີ ເຂົາບໍ່ຮູ້. ເຂົາບໍ່ຮູ້ ເຂົາບໍ່ຢາກໄປນິບພານ. ເຂົານີ້ ຕົວຢ່າງຄົນລວຍສ່ຳໃດກໍຢາກ ຕາຍແລ້ວຢາກເກີດໃໝ່ ຢາກລວຍອີກນະ ຄວາມຄິດຂອງເຂົາ. ແຕ່ຄົນທີ່ເຂົ້າໃຈເລິກອີ່ຫຼີລະ ຢາກປະລິນິບພານ ບໍ່ຢາກເກີດ ບໍ່ຢາກຕາຍນະ ບໍ່ຢາກໃຊ້ກຳ ຢູ່ແບບຫາຍໄປເລີຍນະ ເຂົາມັກແບບນັ້ນ ຄົນທີ່ເຂົ້າໃຈທຳມະ. ທຸກຄົນບໍ່ເຂົ້າໃຈເນາະ ຂ້ອຍເກີດ ຂ້ອຍຕາຍ ຂ້ອຍຢາກເກີດອີກເດ້ ຂ້ອຍຢາກລວຍອີກນະ ຢາກຂຶ້ນສະຫວັນ ຢາກອັນນີ້ນະ. ນ້ອງນີ້ຢາກເປັນຫຍັງເມື່ອຕາຍ? ຕາຍໄປແລ້ວຢາກເປັນຫຍັງ? ຕອນນີ້ບໍ່ຮູ້ເດ້. ຮະ ເຈົ້າຂອງຍັງບໍ່ ຮູ້ ບໍ່ໄດ້ຮູ້ໄດ້ທຸກລົມຫາຍໃຈ ເຫັນບໍ່ຄັບ? ທຸກບາດກ້າວ ທຸກລົມຫາຍໃຈ ຄືຄວາມຕາຍ. ນັ້ນແຫຼະ ເຈົ້າບໍ່ໄດ້ຮູ້ ເຈົ້າຕ້ອງເຮົາຄິດກ່ອນເນາະ ເປັນຫຍັງ ໃຈເຮົາມັນບໍ່ທັນຢາກປະລິນິບພານນະເຮົາ. ນັ້ນ ເຈົ້າຂອງຍັງບໍ່ຢາກປະລິນິບພານ. ຫັ້ນແຫຼະ ຍັງວ່າ ຈະໄປບອກໝູ່ມັນໄງ. ນັ້ນແຫຼະເຫດຜົນທີ່ວ່າແບບໃຊ້ປະລິນິບພານຄົນທົ່ວໄປມັນບໍ່ໄດ້ນະ. ບາງຄົນກໍຢາກປະລິນິບພານ ບາງຄົນກໍບໍ່ນະ. ຄືເຮົານີ້ບໍ່ຢາກປະລິນິບພານ ເວົ້າຄວາມຈິງນະ. ຢາກໃຊ້ຊີວິດເນາະ ບໍ່ຢາກຄິດ ບໍ່ຢາກຄິດວ່າຕາຍນະເນາະ. ແມ່ນ ຍັງຢາກໃຊ້ ຍັງມີຄວາມໂລບຢູ່ ຍັງມີກິເລດຕັນຫາຢູ່ ເຮົານະ. ໃຜກໍມີຄືກັນ. ອັນນີ້ຍອມຮັບຄວາມຈິງນະ. ຖ້າຄົນທີ່ຄິດວ່າຢາກປະລິນິບພານ ກໍຄືບໍ່ມີແລ້ວ ຕັດອອກເບິດເລີຍ. ມັນກໍມີ ມັນກໍມີ. ອ້າຍນີ້ຄືຢາກໄດ້ຄືກັນນີ້ ຈິດສຳນຶກພຸ້ນນະ. ອ້າຍກໍຢາກໄດ້ເງິນ. ນະ ສະແດງວ່າ ຍັງມີກິເລດຄືກັນ ຍັງບໍ່ທັນໄດ້ຢາກປະລິນິບພານແລ້ວ ແຕ່ມັນຢາກ. ແຕ່ມັນກໍຢາກ ກໍຄືເຮົາທຳມາ ຄືຈຸດສູງ ຄືຈຸດສຸດທ້າຍແມ່ນບໍ່? ແມ່ນ. ໃນລະຫວ່າງການເດີນທາງ ສົມມຸດວ່ານ້ອງຕັ້ງເປົ້າໄວ້ນິບພານນີ້ ຄືຍົກຕົວຢ່າງຕັ້ງໄວ້ ນ້ອງຊິໄປວຽງຈັນ. ໂດຍ. ໃນລະຫວ່າງການເດີນທາງຂອງເຮົານີ້ ນ້ອງຊິບໍ່ເອົາເງິນຊື້ກິນໄປລະຫວ່າງນັ່ງລົດໄປນຳທາງ. ແມ່ນ. ແລ້ວອັນນີ້ເຮົາກໍຢາກໄດ້ ເຮົາກໍຮູ້ວ່າເງິນໄດ້ໃຊ້ມາມັນເບິດໄປ ແຕ່ວ່າເຮົາໃຊ້ໃນລະຫວ່າງການເດີນທາງເຮົາ ກ່ອນຊິໄປຮອດຈຸດພຸ້ນ. ແລ້ວຮອດພຸ້ນແລ້ວກໍຖິ້ມເບິດທຸກຢ່າງ. ສົມມຸດວ່ານ້ອງຢາກໄປວຽງຈັນ ນິບພານນີ້ຄືວຽງຈັນ ຍົກຕົວຢ່າງ ນ້ອງບໍ່ມີເງິນ ນ້ອງຊິເອົາເງິນເອົາຫຍັງຈ້າງລົດໄປ? ແມ່ນ. ອັນນີ້ຄືກັນ ເຮົາຮອດ ເຮົາຮູ້ແລ້ວວ່າເຮົາບໍ່ຢາກ ບໍ່ສົນໃຈຫຍັງແລ້ວທາງໂລກ. ເຮົາຢາກນິບພານ ບັດເຮົາຕາຍໄປແລ້ວ ແຕ່ວ່າ ປັກໝຸດໄວ້ເນາະ. ແມ່ນ ປັກໝຸດໄວ້ຢູ່ຫັ້ນ. ແຕ່ວ່າ ອ້າວ ຢາກນິບພານ ເຈົ້າບໍ່ເຮັດບໍ່ຫາຫຍັງເດີ ລູກເຈົ້າຊິກິນຫຍັງ? ໄຫ້ແງກໆຢູ່ ຊິກິນນົມ ແມ່ນບໍ່ລະ? ເຮົາກໍຕ້ອງຫາ. ແຕ່ວ່າເປົ້າເຮົາຕັ້ງໄວ້ແລ້ວຢູ່ພຸ້ນ ເຮົາຮູ້ແລ້ວ. ໃນລະຫວ່າງການເດີນທາງກ່ອນເຮົາຊິຕາຍນະ ເຮົາກໍຕ້ອງຫາເງິນ. ຝຶກໄວ້ນະ. ຝຶກອັນໃດໄດ້ມັນກໍຊິຢູ່ນັ້ນ. ບໍ່ແມ່ນຢາກແລ້ວຊິໄປໄດ້ເດີ ມັນກໍໄປ. ຕອນນີ້ເຮົາກໍຢູ່ໃນຊ່ວງຝຶກຝົນ. ແມ່ນ ໃນຊ່ວງຝຶກຝົນ ບໍ່ທັນປະລິນິບພານ. ຝຶກເອົາ. ແຕ່ຖ້າປະລິນິບພານນີ້ ຂະໜາດລູກເມຍກໍວາງເລີຍເດ້ ວາງທຸກຢ່າງ ອຸເບກຂາເລີຍ. ແຕ່ມັນບໍ່ງ່າຍຫັ້ນນະ ຄວາມໝາຍນະ. ນັ້ນແຫຼະ. ມັນບໍ່ງ່າຍ ເຮົາຕ້ອງ ຍັງເຮັດບໍ່ໄດ້ ເຮົາກຳລັງ ເຮົາຕ້ອງຝຶກຝົນ. ໃນຊ່ວງຝຶກຝົນ ບໍ່ທັນຄິດປະລິນິບພານເທື່ອ. ມັນຍັງມີກິເລດຕັນຫາ ເຮົາຍັງຫ່ວງພໍ່ ເຮົາຍັງຫ່ວງແມ່ ເຮົາຍັງຫ່ວງລູກເມຍຢູ່ ເຮົາຍັງຫ່ວງຍາດຕິພີ່ນ້ອງ. ຄືອ້າຍຕຽງຍັງບໍ່ທັນຕັດໄດ້ງ່າຍເດ້ ເພາະວ່າເຮົາຍັງເປັນຫ່ວງທຸກຄົນ ເຮົາຍັງເປັນຫ່ວງຢູ່. ກໍຮູ້ວ່າ ກໍຮູ້ ແຕ່ວ່າຄືຄວາມໝາຍຄືອ້າຍເວົ້ານະ ເຮົາຕັ້ງເປົ້າໄວ້ນະ ແມ່ນບໍ່? ແມ່ນ. ຄືນ້ອງຕັ້ງເປົ້າໄວ້ອີກ 10 ປີ ນ້ອງຊິເຮັດເຮືອນຫຼັງໃຫຍ່. ລະຫວ່າງນີ້ເຮົາກະເຮັດໄປ ເຮັດໜ້າທີ່ຂອງພໍ່ຂອງລູກໄປ ໄປຮອດຈຸດພຸ້ນ ລູກເຕົ້າໃຫຍ່ເບິດ. ລູກເຕົ້າໃຫຍ່ເຂົາລ້ຽງຕົວເອງໄດ້ ເຮັດວຽກເຮັດງານໄດ້ ເຮົາກໍເຖົ້າລະດັບໜຶ່ງນະ ເຮົາຈັ່ງຢຸດ. ອ້າຍບອກເວົ້າໃນຄລິບຫຼາຍເທື່ອແລ້ວ ວ່າເຮົາກໍຢຸດທຸກຢ່າງ ຢຸດຫາເງິນຫາຄຳ ກໍໄປແບບນ້ອງໂບໄປວານນີ້ແຫຼະ ກໍເຮັດໄປນັ້ນແຫຼະ ໄປນັ້ນແຫຼະ. ຄົນທີ່ສາມາດ ຕາມທີ່ເຮົາຮູ້ເດ້ ບໍ່ຮູ້ວ່າສຶກສາຜິດຫຼືຖືກເດ້ ກ່ອນທີ່ເຮົາຈະປະລິນິບພານຕ້ອງບວດກ່ອນ ຖ້າບໍ່ບວດມັນບໍ່ໄດ້. ໄດ້ ບໍ່ບວດກໍໄດ້. ເຮົາສຶກສາແບບນັ້ນ ນະ ອັນນັ້ນນ້ອງສຶກສາແບບນັ້ນ. ຕ້ອງເຂົ້າບວດແລ້ວຈຶ່ງປະລິນິບພານໄດ້ ເພາະວ່າເຮົາຕ້ອງຕັດຈາກໂລກພາຍນອກກ່ອນ. ບໍ່ກ່ຽວ. ແລ້ວເຮົາສຶກສາທຳມະແລ້ວກໍໄປ ແລ້ວກໍສຶກສາ ກໍ ສຳບັດແທ້ໆ ຄືເພິ່ນວ່າເນາະ ມັນເປັນຄາລະວາດຫຍັງກໍໄດ້ໝົດ. ແມ່ນ ນິບພານນີ້ຄືໃຫ້ເຂົ້າໃຈງ່າຍໆ ຄືລະຂັນຫ້າ. ເຈົ້າເປັນຄາລະວາດ ເຈົ້າລະຂັນຫ້າໄດ້ກໍໄດ້. ລະຮູບ ສຽງ ກິ່ນ ລົດ ນີ້ ສົມມຸດວ່າເຈົ້າບວດໄປປຶບ ເຈົ້າເຫັນຜູ້ສາວງາມຢູ່ ກິເລດຂຶ້ນນະ ຢາກ ມັນກໍບໍ່ໄດ້ຄືເກົ່າ ຊິເປັນຜ້າເຫຼືອງຫຼືບໍ່ເຫຼືອງຄືກັນ ຢູ່ໃນໃຈເຮົາໂລດ. ພະພຸດທະເຈົ້າເພິ່ນບອກໄວ້ ໃຫ້ໃຈເຮົາລະໄດ້ ເຮົາ ນິບພານໄດ້. ແມ່ນ ນິບພານໄດ້ ບໍ່ກ່ຽວກັບວ່າເປັນ ສະແດງວ່ານ້ອງລືມແລ້ວ ເປັນເພດບັນພະຊິດ ຫຼືວ່າເປັນເພດ ຕ້ອງບວດກ່ອນ ອັນນີ້ບໍ່ກ່ຽວ ຢູ່ທີ່ໃຈ. ຖ້າບວດໄປເຈົ້າຮັກສາສິນບໍ່ໄດ້ກໍຈົບແມ່ນບໍ່ລະ? ກໍຄືເກົ່າຫັ້ນແຫຼະ. ບວດໄປຍັງໃຊ້ເງິນຊື້ ຢາກກິນຫຍັງຊື້ ຢາກໄປໃສມີເງິນຂັບລົດໄປກໍຄືເກົ່າ ເຫັນບໍ່ປະ? ມື້ນີ້ບໍ່ໄດ້ອີກຫັ້ນ ບໍ່ໄດ້ກ່ຽວກັບບວດຫຼືບໍ່ບວດ. ບໍ່ແມ່ນແບບນັ້ນເດ້ນ້ອງເວົ້າເດ້. ບວດແລ້ວກໍປະຕິບັດເລີຍນະ ເຂົ້າມາ ເຂົ້າໃຈ ແຕ່ວ່າອ້າຍປຽບທຽບວ່າ ຖ້າບວດໄປແລ້ວມັນປະຕິບັດບໍ່ໄດ້ຫັ້ນນະ ມັນກໍບໍ່ໄດ້ຄືເກົ່າຫັ້ນນະ ຄວາມໝາຍນະ. ຄາລະວາດຄືເກົ່າ. ຍັງບໍ່ຊ່ຳເຮົາບໍ່ບວດ ແຕ່ເຮົາປະຕິບັດຫັ້ນນະ ມັນກໍໄດ້ຄືເກົ່າຫັ້ນນະ ຄວາມໝາຍ. ພະພຸດທະເຈົ້າເພິ່ນບອກແຄ່ວ່າ ບວດນີ້ຄືໃຫ້ເຮັດຕົວເອງໃຫ້ວ່າງ ເຮັດຕົວເອງໃຫ້ວ່າງຈາກໂລກພາຍນອກ ກິເລດເນາະ. ແມ່ນ ເພາະວ່າຄືເຮົານີ້ ເຮົາມັນບໍ່ວ່າງແລ້ວນີ້ ເນຍ ກິນເຂົ້າແລ້ວກໍຈະໄປຖ່າຍຄລິບນີ້ ເຈົ້າຊິເອົາເວລາໃດໄປນັ່ງປະຕິບັດທຳ ເດີນຈົງກົມແມ່ນບໍ່ລະ? ມັນບໍ່ມີເວລາວ່າງ ເນຍ ລູກກໍປ້າຊື້ນົມໃຫ້ເຮົາແດ່ ມັນໄປຊີ້ນະ ມັນບໍ່ວ່າງແຫຼະ ມັນປະຕິບັດບໍ່ໄດ້. ແລ້ວບັດນີ້ບວດນະ ແຄ່ເຮັດເວລາ ແຄ່ມີເວລາວ່າງເພີ່ມຂຶ້ນ ແຄ່ນັ້ນເລີຍ ພະພຸດທະເຈົ້າເພິ່ນບອກ. ຢາກໄປໄຮ່ໄປສວນກໍແມ່ນ ບໍ່ໄດ້ໄປໃສ. ແຕ່ວ່າສາສະໜາອື່ນນະບໍ່ຮູ້ເດ້. ບໍ່ຕ້ອງເວົ້າເລື່ອງສາສະໜາອື່ນນະ ເອົາພຸດເຮົານີ້ນະ. ພຸດ. ສາສະໜາອື່ນເຮົາບໍ່ຮູ້ວ່າມັນເປັນແບບໃດ ເຮົາບໍ່ກ້າກ້າວກ່າຍ. ແລ້ວແຕ່ຕາມຄວາມເຊື່ອ. ສາສະໜາ ເຮົາເຊື່ອໃນພະພຸດທະເຈົ້າເພິ່ນ ເຮົາກໍປັກໝຸດນຳເພິ່ນແລ້ວ ເຮົາກໍເຊື່ອໃນເພິ່ນນັ້ນແຫຼະ. ເຮົາບໍ່ຮູ້ວ່າທາງສາສະໜາອື່ນເຂົາຊິສອນເຮົາແບບໃດແບບໃດ ສອນເປັນຄົນດີເປັນຄົນຊົ່ວ. ເພາະວ່າເລື່ອງນິບພານນີ້ກະ ຄຳວ່າຜູ້ໃດບໍ່ຢ້ານຕົກນະລົກເນາະ ກໍບໍ່ນິບພານກໍໄດ້ ພີ່ນ້ອງເອີຍເນາະ ກໍຄືເຮົາຕ້ອງຍອມຮັບນະ ວ່າຄະຕິອັນສັດໂລກເຮົານີ້ກໍມີຫ້າພົບ ສັດນະລົກ ແລ້ວກໍສັດເດຍລະສານ ເປດວິໄສ ແລ້ວກໍມະນຸດ ແລ້ວກໍເທວະດາ. ຖ້າເຈົ້າບໍ່ນິບພານ ເຈົ້າກໍຕ້ອງຍອມຮັບວ່າເຈົ້າຕ້ອງວຽນເກີດຢູ່ນີ້ ຊາດໜ້າເຈົ້າເກີດເປັນນະລົກ ຢູ່ລົກ ຕົກນະລົກ ຊາດໜ້າເຈົ້າຈະເກີດເປັນສັດເດຍລະສານ ຊາດໜ້າເຈົ້າຈະເກີດເປັນເປດ ຊາດໜ້າເຈົ້າຈະເກີດເປັນຄົນ. ຖ້າເຈົ້າຍອມຮັບຄວາມທຸກໄດ້ຊ່ວງນີ້ນະ ກໍບໍ່ເປັນຫຍັງ ແຕ່ວ່າເຮົາຮູ້ສຶກວ່າເຮົາ ເມື່ອຍ ເຮົາຮູ້ວ່າມັນທຸກຫັ້ນນະ. ນັບຖ້າຫຍັງ ຊິລົງນະລົກ. ເຮົາເກີດເປັນຄົນຊຸມື້ນີ້ເຈີບັນຫາລຸມເລົ້ານູ່ນນີ້ ເຮົາກໍທຸກຕາຍລະ ແມ່ນບໍ່ລະ? ແຄ່ນີ້ເຮົາ ມັນບໍ່ຢາກເຈີຄວາມທຸກນີ້ນະ ກະ ປະລິນິບພານໄປ. ຈິດຢູ່ຫັ້ນເລີຍແລ້ວເຈົ້າ ປ່ອຍວາງ. ໃຊ້ຄຳວ່ານິບພານຊະ ປະລິນິບພານນະ ມັນພະພຸດທະເຈົ້ານະ ໃຊ້ແຕ່ພະພຸດທະເຈົ້າ. ແຕ່ວ່າສາສະໜາຜີນີ້ບໍ່ໄດ້ເກີດເດ້. ໄປຮອດຜີອີກແລ້ວບາດນີ້. ບໍ່ ທີ່ຮູ້ໄວ້ນະ ມັນກໍມີບາງຄົນ ສ່ວນຫຼາຍແບບຕາຍແລ້ວກໍຫາຍເລີຍ ກໍຄ້າຍໆຄືປະລິນິບພານນະ. ອາດຈະຍັງມາກິນໝູກິນໄກ່. ບໍ່ໄດ້ຜ່ານເນາະ ບໍ່ໄດ້ໜີໄປ ເຫັນບໍ່ ພໍ່ຕູນຍັງມາ. ອໍ ນັ້ນພໍ່ຕູນ ກະຫາແລ້ວ ແຕ່ພໍ່ເຮົານີ້ຫາຍໄປເລີຍ ບໍ່ຮູ້ວ່າໄປໃສແລ້ວ. ບໍ່ແມ່ນ ເພິ່ນຍັງບໍ່ທັນຖາມເຮົາ ບໍ່ທັນເຮັດຫຍັງ. ເຮົາປະທ້ວງໃຊ່ ບໍ່ທັນປະທ້ວງຢູ່. ຢ່າ ສາສະໜາຜີ ມັນຕ້ອງມີໝົດຫັ້ນແຫຼະຕອນນັ້ນ ເຮົາກໍບໍ່ຢາກ ອ້າຍຄິດຈັ່ງໃດ ທຸກສາສະໜານີ້ ເຂົາສອນຈັ່ງໃດ? ບໍ່ເວົ້ານະ. ບໍ່ ລວມໆ ມັນນະ ລວມໆ ບໍ່ເວົ້າ ບໍ່ເວົ້າ ບໍ່ເວົ້າສາສະໜາອື່ນ. ເລື່ອງຂອງເພິ່ນ. ແຕ່ທຸກສາສະໜານະ ເວົ້າງ່າຍໆ ສັ້ນໆ ກໍເພິ່ນສອນແຕ່ຄວາມດີ. ບໍ່ແມ່ນ ສອນໃຫ້ທຳແຕ່ຄວາມດີ. ບໍ່ແມ່ນ. ເອົ້າ ລອງເວົ້າມາເບິ່ງ. ທຸກສາສະໜາບໍ່ໄດ້ສອນເປັນຄົນດີ. ສອນໃຫ້ທຳຄວາມດີ ອົງລວມນະ. ບໍ່ມີດອກ ນ້ອງໄປຖາມແມ່ນສາສະໜາອິດສະລາມ ສາສະໜາຄຣິສຕຽນ ວ່າຊິສອນໃຫ້ມາຂ້າຄົນບໍ່ ມັນກໍບໍ່ມີ ແມ່ນບໍ່ລະ? ແຕ່ນ້ອງເຂົ້າໃຈຕ່າງເດ້. ກໍເວົ້າ ເວົ້າມາ. ແຕ່ຖ້າຕາມນ້ອງເຂົ້າໃຈເດີ. ຖ້າຜິດພາດກໍຂໍໂທດນຳ. ແຕ່ຖ້າຜູ້ໃດເວົ້າແບບນັ້ນ ຜູ້ນັ້ນນີ້ບໍ່ໄດ້ຢູ່ໃນສາສະໜາ. ເຮົາບໍ່ຄວນເວົ້າທຸກສາສະໜາສອນໃຫ້ທຳແຕ່ຄວາມດີ. ເຮົາບໍ່ໄດ້ເວົ້າ ຂໍແຕ່ເຮົາເຂົ້າໃຈວ່າ ເວົ້າລວມໆ ໃນສາສະໜາພຸດນີ້ ຫ້າມຂ້າ ຫ້າມຂ້ານີ້ ຖ້າຂ້ານີ້ ຂ້າສັດແມ່ນບາບ. ສັດນີ້ລວມເລີຍ ບໍ່ວ່າເຖິງສະຫວັນຊັ້ນຟ້າ ອີ່ຫຍັງ ເດຍລະສານຫຍັງ ເປັນສັດເບິດ. ແຕ່ວ່າເຂົາຈຳແນກວ່າສັດຫຍັງ ແຕ່ວ່າສາສະໜາກໍຄື ຖ້າເຮົາບໍ່ໄດ້ຢູ່ໃນສາສະໜານີ້ ເຮົາມາຢູ່ໃນສາສະໜາ ຖ້າເຮົາວ່ານີ້ ທາງນີ້ກໍສອນຄົນດີ ສະແດງວ່າເຮົາຢູ່ກາງແລ້ວ ບໍ່ໄດ້ຢູ່ໃນສາສະໜາໃດໜຶ່ງ. ເພາະວ່າເຈົ້າຕ້ອງເຂົ້າໃຈວ່າສາສະໜາໜຶ່ງນີ້ ມັນມີຫຼາຍສາສະໜາ ເຂົາສອນມັນແຕກຕ່າງກັນເດ້. ແຕກຕ່າງກັນນະ ບໍ່ແມ່ນວ່າສອນໃຫ້ທຳຄວາມດີ. ເອົາກັນ ເອົາ ເອົາ ຄືສາສະໜາພຸດນີ້ ຂ້າສັດບໍ່ໄດ້ ແມ່ນແຕ່ວ່າ ໃຫ້ອ້າຍຖືໂຕນີ້ໄປກ່ອນ. ໂອເຄ ໂອເຄ. ສາສະໜາອື່ນບາງທີຂ້າສັດໄດ້ເດ້. ຂ້າສັດໄດ້ ແຕ່ວ່າຂ້າສັດໄດ້ນີ້ ແຕ່ວ່າເຂົາກໍ ມັນມີເຫດຜົນຂອງເຂົາອີກ ແມ່ນບໍ່ລະ? ນັ້ນແຫຼະ ຈຶ່ງວ່າຖ້າຂ້າສັດນີ້ ສາສະໜາພຸດມັນແມ່ນບາບເດີ. ຄືເວົ້າຄຳນີ້ ຄືຄຳນີ້ແມ່ນບາບ. ແຕ່ສາສະໜາອື່ນນີ້ ແຕ່ເຮົາບໍ່ເວົ້າວ່າສາສະໜາໃຜ. ແຕ່ຖ້າສາສະໜາໜຶ່ງນີ້ ຖ້າມັນຂັດຕໍ່ຜົນປະໂຫຍດ ຖ້າຂ້າແລ້ວບໍ່ບາບ. ມີບາງສາສະໜາ ແຕ່ເຮົາບໍ່ເວົ້າ. ມີບາງວ່າສາສະໜາແຫຼະ ຜູ້ນີ້ນີ້ບຽດບຽນ ຄືນ້ອງເວົ້າ ຕັດແບບຜົນປະໂຫຍດເຂົາ ເຂົາຂ້າມັນບໍ່ບາບ. ກໍຄືລາວໄປກິນອັນນີ້ກິນນັ້ນ ເຂົາວ່າຂ້າເລີຍ ມັນບໍ່ບາບ. ແຕ່ສາສະໜາພຸດມັນບໍ່ໄດ້ ບາບເບິດ. ນັ້ນແຫຼະຈຶ່ງວ່າ ຄື ແຕ່ຄົນບໍ່ມີສາສະໜານີ້ ເຮັດຫຍັງກໍຮູ້ສຶກວ່າບໍ່ຜິດ. ຕົວຢ່າງວ່າໄປເອົາອັນນີ້ນະ ໄປເອົາ ໄປຂ້າອີ່ຫຍັງ ໄປກິນຫຍັງ ໂອ້ ມັນບໍ່ແມ່ນຂອງເຂົາ ບໍ່ເປັນຫຍັງ ບໍ່ເປັນຫຍັງ. ທີ່ຈິງເຮົາໄປຂ້າແລ້ວມັນກໍຜິດ. ແລະຄົນມີສາສະໜານີ້ ມັນຍຶດໜ່ຽວຈິດໃຈໄວ້ແລ້ວ ໄວ້ບໍ່ແຫຼະ? ຍຶດໜ່ຽວຈິດໃຈວ່າ ອັນນີ້ເພິ່ນສອນມາແບບນີ້ ແລ້ວເຮົາບໍ່ເຮັດ ເພິ່ນສອນມາແບບນີ້ ແລ້ວເຮົາບໍ່ເຮັດ ມີບໍ່? ນັ້ນແຫຼະ ຄືອ້າຍມີສາສະໜານີ້ ອ້າຍຍຶດຖືໃນສາສະໜາຂອງເຮົາວ່າເປັນແບບນີ້ ເປັນແບບນີ້. ຫ້າມເວົ້າວ່າສາສະໜາຜູ້ອື່ນນີ້ສອນເປັນຄົນດີເບິດ. ເຮົາບໍ່ຄວນເວົ້າ ເພາະວ່າເຮົາບໍ່ຮູ້ສາສະໜາເຂົາ. ເຂົານີ້ຂ້າບໍ່ຜິດນະ ເຮົານີ້ຂ້າຜິດ. ສະແດງວ່າເຂົາສອນໃນທາງ ນ້ອງຍັງບໍ່ເຂົ້າໃຈໃນສິ່ງທີ່ອ້າຍເວົ້າ. ເພາະວ່າຂ້າແມ່ນຢູ່ ຂ້າມັນກໍເລື່ອງຂອງເຂົາ ແມ່ນບໍ່ລະ? ແຕ່ເຮົາບໍ່ເວົ້າວ່າປຽບທຽບໃສ່ກັບສາສະໜາເຮົາ ອັນນີ້ມັນບໍ່ເປັນກາງ. ແມ່ນ. ສະນັ້ນແຫຼະ ເຮົາ ຜູ້ທີ່ເວົ້າອັນນັ້ນ ເຂົາບໍ່ມີສາສະໜາ ເຂົາຈຶ່ງເວົ້າແບບນັ້ນເດ້. ມັນບໍ່ມີສາສະໜາຈັ່ງໃດ? ນ້ອງຖາມມັນໄດ້ໃດ? ນ້ອງຕັ້ງຄຳຖາມໃໝ່ດູ. ແນວໃດກໍຖາມ ແນ່ ແຕ່ນີ້ນ້ອງເວົ້າເອງ ນ້ອງຍັງລືມເອງ. ນ້ອງຖາມອ້າຍດູວ່າສາສະໜາອື່ນເພິ່ນສອນແບບໃດ? ທຳເຮັດຫຍັງ? ເພິ່ນສອນໃຫ້ເຮັດແບບໃດ? ຊິໄປກ່ຽວໃສ່ກັບຄົນບໍ່ຖືສາສະໜາ. ໄປກ່ຽວ ອັນນ້ອງຖາມອ້າຍເບິ່ງດູ. ບໍ່ ສາສະໜາຄົນອື່ນມັນສັ່ງສອນແບບໃດ? ອ້າຍກໍບອກວ່າສ່ວນໃຫຍ່ເຂົາສັ່ງສອນໃຫ້ທຳແຕ່ຄວາມດີ. ແມ່ນບໍ່ລະ? ອ້າຍເວົ້າຜິດບໍ່? ກໍຖືກ ນີ້ ແຕ່ວ່າເຮົາ ອີຫຍັງເດ້ ຄືມັນມີຍາກກວ່ານີ້ອີກ. ຍາກກໍອ້າຍເຂົ້າໃຈ ຄືອ້າຍຮູ້ມານີ້ ສາສະໜາ ສ່ວນຊິແມ່ນສາສະໜາຄຣິສຕຽນ ຫຼື ສາສະໜາຄຣິດ ອັນ ສາສະໜາເຢຊູອີຫຍັງກໍແລ້ວແຕ່ ເທົ່າທີ່ອ້າຍໄປສຳຜັດມານີ້ ອ້າຍກໍ ແຕ່ວ່າບໍ່ມີດອກເຂົາທີ່ວ່າສາສະໜານີ້ແຫຼະ ໃຫ້ລັກຂອງເຂົາ ຫຼືວ່າ ອັນນ່າ ໄປລັກເງິນເຂົາ ແລ້ວກໍໄປເອົາຄົນມາຂ້າ ແລ້ວມັນໄດ້ບຸນ ເຂົາກໍບໍ່ໄດ້ບອກວ່າໄດ້ບຸນນະ. ເຂົາກໍບອກວ່ານີ້ແນວບໍ່ດີ ແນວບໍ່ດີ. ແຕ່ວ່າຄືສາສະໜາພຸດ ນັບຖືສາສະໜາພຸດເຮົາຄືກັນນີ້ ພະພຸດທະເຈົ້າບອກຢູ່ວ່າ ຂ້າສັດບາບ ຫ້າມ. ແມ່ນ ເປັນຫຍັງມີງານດອງເຂົາຈັ່ງເອົາມາຂ້າ? ແລ້ວມັນພັງຄວາມພະພຸດທະເຈົ້າບໍ່ລະ? ອັນນີ້ຄືກັນ ເພິ່ນສອນມັນນະ ສອນ ຄວາມດີມັນ ຄວາມດີເບິດ ແຕ່ວ່າຊິປະຕິບັດໄດ້ຫຼືບໍ່? ບາງຄົນກໍມາຈຳແນກອອກໄປ. ເຂົ້າໃຈບໍ່? ສາສະໜາຕົວເອງ. ສາສະໜາຕົວເອງ. ນີ້ນະ ນີ້ ສາສະໜາຂ້ອຍ. ເຮົານີ້ຂ້າບໍ່ເປັນຫຍັງດອກ ແມ່ນບໍ່? ໂອເຄ. ສາສະໜາພຸດນີ້ສອນບໍ່ໃຫ້ຂ້າ ແມ່ນບໍ່? ແຕ່ມີບາງສາສະໜານີ້ສອນໃຫ້ຂ້າໄດ້. ເຂົ້າໃຈວ່າໂຕນັ້ນສອດສານ ອັນນ່າ ສາສະໜາເຂົາສອນໃຫ້ຂ້າ ແຕ່ວ່າຄື ເຂົາກໍທຳຄວາມດີກັນນະ ມີເນາະ. ແຕ່ວ່າສິ່ງທີ່ວ່າເພິ່ນທີ່ສອນມາຫັ້ນ ເພິ່ນບໍ່ໄດ້ແນະນຳທີ່ວ່າໃຫ້ເຮັດແບບຂ້າໂດຍຕົງ. ແຕ່ວ່າສິ່ງທີ່ອ້າຍຊິບອກນ້ອງນີ້ຄື ຄົນລຸ້ນຕໍ່ໆໄປນີ້ມັນຊິບິດຄຳສອນເພິ່ນ. ແມ່ນ. ດຽວນ້ອງໄປເຂົ້າໃຈວ່າ ສາສະໜາສອນແບບນັ້ນ ບໍ່ແມ່ນ. ຜູ້ທີ່ເພິ່ນທີ່ສອນມາອີ່ຫຼີນະ ເພິ່ນບໍ່ສອນແບບນັ້ນ. ແຕ່ວ່າຜູ້ທີ່ມາເຮັດນະບອກວ່າ ຂ້າໄດ້. ບິດໄດ້. ນ້ອງໄປຟັງຈາກເຂົາມາ ກໍນ້ອງເຂົ້າໃຈວ່າ ສາສະໜານີ້ມັນຂ້າໄດ້ ແມ່ນບໍ່ລະ? ແມ່ນ. ນັ້ນແຫຼະ ເຮົາຈຶ່ງບໍ່ຖືສາສະໜາອື່ນ. ເພາະວ່າເຮົາເຂົ້າໃຈແບບນັ້ນເດ້. ເກັດສິ່ງທີ່ອ້າຍເວົ້າແລ້ວບໍ່? ເຮົາດີ. ນັ້ນແຫຼະ ແຕ່ວ່າເພິ່ນນີ້ຄືຍົກຕົວຢ່າງຄືສາສະໜາພຸດເຮົານີ້ ພະພຸດທະເຈົ້າເພິ່ນກໍບໍ່ໄດ້ສອນໃຫ້ຂ້າ. ເພິ່ນກໍບໍ່ໄດ້ສອນໃຫ້ ບໍ່ຂ້າອີກ ໄປນອນນຳລູກເມຍຄົນອື່ນ. ເພິ່ນກໍບໍ່ໄດ້ສອນໃຫ້ຜິດ ເພິ່ນກໍບໍ່ໄດ້ສອນໃຫ້ກິນເຫຼົ້າ. ເປັນຫຍັງຈັ່ງກິນ? ອັນນັ້ນບຸກຄົນ. ອ້າວ ນີ້ ອັນນີ້ຄືກັນ ສາສະໜາອື່ນກໍຄືກັນນີ້ ບຸກຄົນນີ້ກໍ ອາດຈະເພິ່ນນະເກີດມາລຸ້ນຫຼັງນີ້ບໍ່ທັນຊ້ຳ ອັນນ່າ ຜູ້ທີ່ເຈົ້າສາສະໜາແລະສອນນະ ເພິ່ນກໍໄດ້ຍິນຕໍ່ໆກັນມາແຫຼະ ຂ້າໄດ້ສັດນີ້ບໍ່ບາບ ເຮັດໄດ້ ເຮັດຮີດໄດ້. ແຕ່ວ່າເພິ່ນນະບໍ່ໄດ້ສອນ. ສະແດງວ່າທີ່ນ້ອງເຂົ້າໃຈນີ້ເຂົ້າໃຈຜິດ. ແມ່ນ ນ້ອງໄປສຶກສາເບິ່ງວ່າ ມັນ ຜູ້ເພິ່ນທີ່ວ່າຜູ້ສູງສຸດອີ່ຫຼີ ຜູ້ຍົກຕົວຢ່າງຄືເຮົານີ້ ຄືພະພຸດທະເຈົ້າແມ່ນ ແມ່ນ ແມ່ນ ສາສະໜາເຮົາຄືພະພຸດທະເຈົ້າແມ່ນບໍ່? ໂດຍ. ເພິ່ນບໍ່ໄດ້ສອນ ຍົກຕົວຢ່າງນີ້ ເພິ່ນສອນໃຫ້ຜິດສິນຫ້າບໍ່? ໃຫ້ເພິ່ນຫ້າມ. ແມ່ນ. ຫ້າມບໍ່ໃຫ້ເຮັດ ໃຫ້ຫ້າມຜິດສິນຫ້າ ແຕ່ວ່າຄົນເຮົາທຸກມື້ນີ້ເປັນໃດ? ເຮັດ ຜິດເບິດ ຜິດເບິດ. ນັບຕັ້ງແຕ່ຂ້າ ຂີ້ລັກບໍ່? ລັກມີ. ຜິດລູກຜິດເມຍກໍບໍ່ມີ ມີ ຂີ້ຕົວະມີບໍ່? ມີ. ມີ. ກິນເຫຼົ້າກິນຢາມີບໍ່? ມີ. ແຫມ ເປັນຫຍັງຈຶ່ງຜິດເບິດຊະ? ແຕ່ເພິ່ນສອນບໍ່? ບໍ່ໄດ້ສອນ. ບໍ່ໄດ້ສອນ. ແຕ່ວ່າທີ່ນ້ອງເວົ້າບາງຢ່າງນີ້ ນ້ອງຄິດວ່າ ຕົວຢ່າງວ່າເພິ່ນເປັນຜູ້ໃຫຍ່ເລີຍນະ ພະເຈົ້າ. ເຮົາຄິດວ່າເພິ່ນເປັນຄົນວາງ. ບໍ່ ເພິ່ນວາງແລ້ວວ່າບໍ່ ຖ້າ ສຶກສາກ່ອນ. ແມ່ນນັ້ນແຫຼະ ຫຼາຍໆ ແຕ່ອ້າຍກໍຟັງມາຫຼາຍເຕີບຢູ່ຕົວນີ້ ແຕ່ວ່າຄືເພິ່ນບໍ່ໄດ້ສອນນະ ແຕ່ວ່າຄົນລຸ້ນຕໍ່ໆໄປໄດ້ແບບມາຕັ້ງແບບວ່າຄວາມເຫັນຂອງເຈົ້າຂອງເອງ ຄືໃນນີ້ແຫຼະນີ້ ຄືຢູ່ແມ່ນ ແບບວ່າຕັ້ງແບບວ່າ ລັດທິຂອງເຮົານູ່ນນີ້ນັ້ນ ຂ້າໄດ້ ຮີດເຮົາ ສົມມຸດວ່າຄືນ້ອງນີ້ຮີດຂອງເຮົາ ແຕ່ວ່າມັນບໍ່ເປັນຫຍັງ ຂ້າ ບໍ່ຂ້າມັນບໍ່ໄດ້ ແຕ່ລາງເທື່ອກໍໄປອ້າງອີກ ອ້າງວ່າເພິ່ນສອນມາ ແຕ່ເພິ່ນບໍ່ໄດ້ສອນແບບນີ້ນະ ລັກສະນະແບບນັ້ນ. ພໍເຂົ້າໃຈແລ້ວບໍ່? ຫຼາຍເດີພີ່ນ້ອງ ສຽງດັງເລີຍ. ຍາດກັນເວົ້າ. ກໍຢາກໃຫ້ເຂົ້າໃຈ ຢາກໃຫ້ເຂົ້າໃຈນະ ໃນຄວາມໝາຍມັນນະ ຄືອ້າຍ ເຂົ້າໃຈ. ແມ່ນ ຄືອ້າຍຢາກອະທິບາຍໃຫ້ຟັງວ່າ ໂດຍລວມນີ້ ໂດຍລວມນີ້ ທຸກສາສະໜານະ ເພິ່ນກະໃຫ້ທຳແຕ່ຄວາມດີ ແມ່ນບໍ່ລະ? ແຕ່ມັນມາຜິດພຽນເອົາທີ່ ຄົນລຸ້ນຕໍ່ໆໄປຫັ້ນ. ສິ່ງທີ່ຈິງມັນເພິ່ນສອນມາດີ ພະພຸດທະເຈົ້ານີ້ສອນມາເໜັບເລີຍ ແມ່ນ ແຕ່ວ່າລາວມາຜິດພ້ຽນກັນແລ້ວ. ເປັນຫຍັງສາສະໜາພຸດເພິ່ນສອນຫ້າມຂ້າ ຈັ່ງຍິງກັນຕ່ຳ ຮະ? ມັນເປັນບຸກຄົນເນາະ. ມັນຢູ່ໃນຈິດໃນໃຈເຮົາ. ແລ້ວກໍມັນພ້ຽນໄປເລີຍ ພ້ຽນໄປເລີຍແຫຼະ. ບາງຄົນກໍເຮັດຜິດໃຫ້ກາຍເປັນຖືກ ກໍບອກວ່າອ້າງເພິ່ນແມ່ ອ້າງເພິ່ນບອກມາຂ້າໄດ້ ແຕ່ຈິງມັນຂ້າບໍ່ໄດ້ດອກ ແຕ່ວ່າຕ້ອງອ້າງເຮັດໄປ ມັນກໍໄດ້ແຕກຜິດພ້ຽນໄປເບິດເລີຍບັດນີ້. ນ້ອງອາດຈະໄປຮູ້ຈັກກັບຄົນໜຶ່ງຖືສາສະໜາອື່ນ ແລ້ວບອກວ່າ ສາສະໜາຂ້ອຍຂ້າສັດບໍ່ບາບດອກ ແຕ່ວ່າຜູ້ເພິ່ນສອນນະ ເພິ່ນສອນບໍ່ໃຫ້ຂ້າແມ່ນບໍ່ລະ? ແຕ່ວ່າເຂົາມາແບບປຸງແຕ່ງເອົາເອງ ເຂົາມາເຊື່ອຖືກັນເອງນະວ່າ ບໍ່ເປັນຫຍັງ. ແຕ່ເຮົາກໍ ບໍ່ບາບດອກ. ແຕ່ເຮົາກໍຮູ້ຄວາມຈິງເຮົາເອງແມ່ນບໍ່? ແຕ່ເຮົາກໍບໍ່ຮູ້ໄດ້ວ່າແມ່ນແທ້ຫຼືບໍ່ເດ້. ແມ່ນຫຍັງແມ່ນແທ້ຫຼືບໍ່? ຕົວວ່າທີ່ແບບ ຍອມແລ້ວ ບໍ່ເຈັບກໍຍອມ ເອົາໄວ້ກ່ອນ ເພາະວ່າເຮົາກໍບໍ່ໄດ້ສຶກສາໜັກແໜ້ນປານນັ້ນນະ. ບາງທີຫົວໜ້າ ກໍດີຄືກັນແຫຼະ ຄືພະພຸດທະເຈົ້າ ບາງທີລາວກໍວ່າໄດ້ຫັ້ນນະ ເຮົາກໍບໍ່ໝັ້ນໃຈຕົວນີ້. ມັນບໍ່ມີ ມັນບໍ່ມີດອກ ຄືພະພຸດທະເຈົ້ານີ້ກໍເພິ່ນບໍ່ໄດ້ບອກວ່າໄດ້ ພະພຸດທະເຈົ້ານີ້ ຢ່າວ່າຜູ້ອື່ນນະ ຄືຕົວຢ່າງວ່າ ອ້າຍພຸດທະເຈົ້ານີ້ບໍ່ແມ່ນ ບາງທີເຮົານີ້ວ່າບໍ່ເປັນຫຍັງຫັ້ນນະ. ບໍ່ ຖ້ານ້ອງຢູ່ຟັງນີ້ ນ້ອງຕ້ອງໄປຄົ້ນ ໂອ້ ນ້ອງເກັ່ງຢູ່ດອກເລື່ອງອັນນີ້ ກໍໄປຄົ້ນຫາຜູ້ຕົວແທນສາສະໜາແຕ່ລະນິກາຍມາຟັງເບິ່ງ ຟັງແຕ່ເພິ່ນຊິບອກດອກ. ຕົວແທນເພິ່ນຊິເວົ້າເປະໆໆໆເລີຍ ຄືຕົວແທນສາສະໜາພຸດເຮົານີ້ນະ ເພິ່ນຊິເວົ້າເປະໆໆໆ ແລ້ວໄປຟັງເພິ່ນເວົ້າ ມັນກໍເປະເບິດ. ເອົ້າ ຍາວເລີຍນະພີ່ນ້ອງນີ້ ເວົ້າ ເວົ້າໄດ້ຍາວ ໂດຍ ເວົ້າເລື່ອງ ມີປະໂຫຍດຢູ່ບໍ່ອ້າຍ ຄື ກໍມີປະໂຫຍດ ຖົກຖຽງກັນເລື່ອງທຳມະເນາະ. ບໍ່ເຂົ້າໃຈເນາະ. ດີແລ້ວ ພໍໄດ້ເຂົ້າໃຈອີກໜ້ອຍໜຶ່ງ ຄັນບໍ່ເວົ້າເຮົາກໍບໍ່ຮູ້ເລີຍເດ້. ນັ້ນແຫຼະ ເຂົ້າໃຈ ຈະໄດ້ໃຫ້ເຂົ້າໃຈ ເຂົ້າໃຈກັນເນາະ. ຕາອັນນີ້ກໍຕາມທີ່ວ່າບ່າວຕຽງຮູ້ຈັກມາ ແຕ່ຖາມວ່າເວົ້າໂດຍລວມຫັ້ນນະ ພີ່ນ້ອງ ເວົ້າໂດຍລວມ ກໍຄືເຖິງຊິແມ່ນແບບບ່າວເຈັບເວົ້າ ແຕ່ວ່າບາງສາສະໜາຂ້າສັດໄດ້ເນາະ ສົມມຸດວ່າແມ່ນເນາະ ແຕ່ວ່າອົງໂດຍລວມນີ້ເພິ່ນກະ ສ່ວນໃຫຍ່ເພິ່ນກະສອນໃຫ້ທຳແຕ່ຄວາມດີ ປະມານນີ້. ເຖິງຊິວ່າ ສົມມຸດວ່າເພິ່ນອາດຈະເວົ້າດີ ອັນນີ້ສົມມຸດເດີວ່າຂ້າສັດໄດ້ ດີສຳລັບເພິ່ນກໍມີ ແຕ່ວ່າສຳລັບເຮົາມັນບໍ່ດີ ກໍປະມານນັ້ນ. ກະແຕ່ວ່າສ່ວນໃຫຍ່ນະມັນເຂົ້າກັນເບິດຊີ້ນະ ເຮົາເອົາໂຕສ່ວນໃຫຍ່ ໂຕສ່ວນໃຫຍ່ນະມັນເຂົ້າກັນກັບເຮົານະ ມັນດີ ສົມມຸດວ່າດີຂອງເພິ່ນ ຂອງເຮົາກໍດີ ຂອງເພິ່ນກໍດີ ຂອງເຮົາກໍດີ ແຫຼະ ມັນເຂົ້າກັນໄດ້. ນຳແດ່ເລີຍ ສຶກສາ ມັນ ສົມມຸດວ່າເລື່ອງຜິດພ້ຽນນະ ມັນພ້ຽນຢູ່ແລ້ວ. ຍົກຕົວຢ່າງນີ້ ບາງສາສະໜາເພິ່ນສອນນີ້ຄ້າຍຄຶງກັນເບິດກັບສາສະໜາພຸດເຮົາ ແຕ່ວ່າອາດຈະພ້ຽນໜ້ອຍໜຶ່ງ ຕົວທີ່ວ່າບາງສາສະໜາເພິ່ນຂ້າສັດໄດ້ ແບບນີ້ມັນກະແຄ່ວ່າ 1 ເປີເຊັນ ແຕ່ວ່າຢ່າງອື່ນມັນຕົງກັນເບິດເລີຍ 90 ກວ່າເປີເຊັນ ມັນເຂົ້າກັນເບິດ. ຄ່າສະເລ່ຍເນາະ ແມ່ນເນາະ ຄ່າສະເລ່ຍນັ້ນເປັນສ່ວນໃຫຍ່. ຄືອ້າຍເວົ້ານີ້ວ່າ ສ່ວນໃຫຍ່ນີ້ເພິ່ນສອນແຕ່ຄວາມດີ ແຕ່ວ່າສ່ວນໜ້ອຍມັນອາດຜິດພ້ຽນນະ ແມ່ນ ບາງສາສະໜາສອນໃຫ້ມີຫຼາຍເມຍກໍມີ ອັນນີ້ມີຄວາມຈິງ ແຕ່ວ່າສາສະໜາເຮົາບໍ່ໄດ້ ແມ່ນບໍ່? ມັນພ້ຽນອອກໄປແລ້ວ ແຕ່ວ່າຕົວອື່ນນະ ມັນຕົງກັບເຮົາໄດ້ຊະ. ບາງສາສະໜາເພິ່ນກໍສອນບໍ່ໃຫ້ຕົວະ ຕົງກັນກັບເຮົາແລ້ວນະ ເຮົາກໍເອົາໂຕທີ່ວ່າມັນເຂົ້າກັນກັບເຮົາໄດ້ນີ້ມາວັດກັນ 90 ເປີເຊັນມັນຕົງກັນ ກໍເຫຼືອໜ້ອຍໜຶ່ງກໍບໍ່ເປັນຫຍັງ ເຮົາເອົາສ່ວນໃຫຍ່ເດ້ ເອົາສ່ວນໃຫຍ່ວ່າເພິ່ນ ມັນຕົງກັນດີກັບເຮົາ. ເວົ້າງ່າຍຄືເລືອກຕັ້ງກໍເພິ່ນເອົາສຽງສ່ວນໃຫຍ່ມາຕັດສິນແມ່ນບໍ່ລະ? ນີ້ກໍເອົາສຽງສ່ວນໃຫຍ່ ຖ້າສຽງສ່ວນໃຫຍ່ມັນດີ ເຮົາກໍວ່າເພິ່ນສອນ ເນັ້ນສອນແຕ່ຄວາມດີ ເຖິງທີ່ວ່າມັນຜິດຈາກເຮົາໜ້ອຍໜຶ່ງນີ້ກະແລ້ວແຕ່ສາສະໜາເພິ່ນນັ້ນແຫຼະ ເຮົາຈຶ່ງບໍ່ກ້າວກ່າຍ. ພີ່ນ້ອງເອີຍ ໄປ ຈົບແລ້ວ ຈົບແລ້ວ ຝົນຕົກແລ້ວ. ຢາກຂຶ້ນສະຫວັນບໍ່ ຫຼືຢາກປະລິນິບພານ? ອ້າຍນ້ອງ ຖາມຄຳຖາມດຽວ. ສະຫວັນເຈົ້າເລີຍກໍບອກວ່າ ຂຶ້ນກ່ອນກໍໄດ້ ຂຶ້ນກ່ອນ. ເປັນອະນາຄາມີກໍຂຶ້ນໄດ້ ເປັນໂສດາບັນກໍເກີດຍັງເຈັດຊາດພຸ້ນ. ມີ ຖ້າຢາກຂຶ້ນນີ້ມີວິທີ ບໍ່ ຂຶ້ນສະຫວັນ. ກໍຍາກຫຍັງ ບືອີກສອງສາມມື້ນີ້ ອ້າຍເມືອນີ້ກໍຂຶ້ນລົດອ້າຍເມືອເລີຍນີ້. ບໍ່ແມ່ນແບບນັ້ນ ເອົາ ຊິຂຶ້ນເມືອສະຫວັນ ບໍ່ໄດ້ຍາກໃດ. ໄປບໍ່ແຫຼະ? ນ້ອງກໍເຄີຍໄປຢູ່ສະຫວັນ. ເວົ້າເລື່ອງທຳມະ ເວົ້າເລື່ອງຂີ່ລົດ. ເມືອສະຫວັນເດ້. ມີ ແບບງ່າຍໆເລີຍ ແບບຄົນທົ່ວໄປສັ່ງສອນແບບບໍ່ໃຫ້ຕົກນະລົກ ແລ້ວເພາະວ່າເຮົານັບຖືສາສະໜາພຸດເດ້. ງ່າຍໆ ເອົາສອງຂໍ້ໄປນຳໃຊ້. ໜຶ່ງຄືເຂົາເອີ້ນວ່າທຳຄຸ້ມຄອງໂລກ. ໜຶ່ງກໍຫິລິ ສອງໂອດຕັບປະ. ຫິລິກໍຄືຄວາມລະອາຍແກ່ໃຈ. ເຮົາເຮັດຫຍັງຖ້າຮູ້ສຶກວ່າມັນຜິດ ເຮົາຕ້ອງຄວນລະອາຍບໍ່ໃຫ້ເຮັດນະ. ງ່າຍໆ ແຕ່ແບບນັ້ນ. ໂອດຕັບປະກໍຄວາມຢ້ານກົວຕໍ່ບາບ. ຢ້ານຖ້າບໍ່ຕ້ອງເຮັດຜິດ ບໍ່ວ່າເລື່ອງຮີດຄອງປະເພນີນະ ທີ່ອັນນັ້ນ ບໍ່ຕົກນະລົກລະ ສອງຢ່າງ ເປັນສະຫວັນເນາະ. ເຈົ້າເຮັດໄດ້ຢູ່ບໍ່ເຈົ້າ? ເຈົ້າ ເຮົາບໍ່? ບໍ່ ເວົ້າເພື່ອຄົນທີ່ເຮັດໄດ້. ຕົວຢ່າງວ່າ ອ້າຍ ຕົວຢ່າງວ່າເດ້ ເວົ້າໃນຄລິບ ຕົວຢ່າງວ່າເຮົາຢາກຖາມສາສະໜາອື່ນ ເຮົາຢາກຮູ້ຈັກ ມັນບໍ່ຜິດບໍ່? ກໍບໍ່ຜິດ. ເຮົາຢາກຮູ້ຊື່ ໄປຖາມເຂົາເນາະ. ເຮົາຢາກຮູ້ ຊິເປັນຫຍັງກໍຖາມເພິ່ນ ສາສະໜາເພິ່ນແບບໃດ ແຕ່ຄິດວ່າຈະໄປກ້າວກ່າຍຫັ້ນນະ. ບໍ່ໃຫ້ໂຕ້ ແມ່ນ ມັນສາສະໜາເຈົ້າແບບນີ້ຊົ່ວ ເຮົາບໍ່ເວົ້າຊີ້ນະ. ຖ້າເຮົາຢາກຮູ້ກໍ ເຮົາຢາກຮູ້ ສົມມຸດວ່າ ສຶກສາເພິ່ນໄດ້ໝົດ ໝູ່ຂັບລົດຄັນອື່ນມາ ຍີ່ຫໍ້ອື່ນມາ ເຮົາຂັບລົດຍີ່ຫໍ້ນີ້ ເຮົາກໍຈະຂໍເບິ່ງວ່າລົດໂຕເປັນແນວໃດເຮີ້ຍ. ຂໍເບິ່ງແດ່ ມັນກໍບໍ່ຜິດ ຖ້າເຂົາອະນຸຍາດໄດ້ ບໍ່ໄດ້ກໍຜິດ. ແຕ່ຄິດວ່າເຮົາຈະໄປວ່າ ລົດມຶງຂີ້ຮ້າຍ ຜິດຕັບໄດ້ຫັ້ນແມ່ນບໍ່ລະ? ລົດຂ້ອຍງາມກວ່າ ລົດຈີນ ເວົ້າໄປເປັນໄງ ແບບດູຖູກນະ. ແຕ່ວ່າເມຍໝູ່ຂີ້ຮ້າຍບໍ່ໄດ້. ກໍ ແຕ່ວ່າເຮົາຢາກຮູ້ ຊຶ່ງກໍເປັນສິ່ງທີ່ວ່າດີ ເຮົາກໍຊິໄດ້ຮູ້ເບິດ ແມ່ນບໍ່ລະ? ເຮົາກໍເວົ້າງ່າຍແບບພາສາບ້ານໆ ເຮົາກໍບໍ່ເສຍຊາດເກີດນະ ຮູ້ ເກີດມາແລ້ວກໍໄດ້ຮູ້ ສາສະໜານີ້ເພິ່ນສອນແບບນີ້ ສາສະໜານີ້ເພິ່ນສອນແບບນີ້ ເລືອກເອົາບັດ. ແຕ່ວ່າເຮົາພັດ ມັນມີເວລາປານນັ້ນບໍ່ບັດນີ້? ແຄ່ສາສະໜາພຸດນີ້ຟັງໃຫ້ເບິດນີ້ນະ ວ່າພະພຸດທະເຈົ້າເພິ່ນສອນຫຍັງນີ້ກໍຍັງບໍ່ຮູ້ເບິດນີ້. ແຕ່ນ້ອງບວດມານີ້ ອ້າຍວ່າເຊື່ອໂລດວ່າອ້າຍຮູ້ ນ້ອງຮູ້ແຄ່ 10 ເປີເຊັນ ເນາະ. ບໍ່ຮອດຊາບ ທີ່ຈິງເພິ່ນ ປາໂທ້ ພະໄຕປິດົກເພິ່ນເນາະ ຈັກເທົ່າໃດເຫຼັ້ມ ເຫຼັ້ມໜຶ່ງ ໂອ້ໂຫ ເພື່ອຊິແຄ່ວ່າ ເອົາແຄ່ວ່າ ເອົາຮູ້ພະພຸດທະເຈົ້າເຮົາສອນຫຍັງໃຫ້ມັນເບິດທຸກຂັ້ນທຸກຕອນນີ້ກໍຍັງບໍ່ພໍລະ ຊີວິດເຮົາ ຕາຍກ່ອນ. ໄປ ພີ່ນ້ອງ ຝົນມາແລ້ວ ຈັ່ງວ່າກັນ ເດີນທາງກ່ອນບັດນີ້ເນາະ. ຈັ່ງໃດກໍຜູ້ໃດມີຄວາມຮູ້ຈັ່ງໃດກໍແນະນຳເພີ່ມຕື່ມເນາະ. ອັນນີ້ກໍເວົ້າກັນໃນໝູ່ ໃນມຸມມອງ ໃນໝູ່ຄູ່ ແບບວ່ານ້ອງນຸ່ງທີ່ວ່າຖົກຖຽງກັນ ເປັນແບບບ້ານໆເດີພີ່ນ້ອງເດີ ຢ່າໄປຖືສາກັນເນາະ. ຜູ້ໃດທີ່ມີຄວາມຮູ້ຫຼາຍກໍຄອມເມັນໄວ້ໃຕ້ຄລິບ ດຽວວ່າເຕັງຊິມາອ່ານເນາະ ເລື່ອງກ່ຽວກັບສາສະໜາ. ແຕ່ວ່າຄືເຮົານີ້ກະແນ່ນອນແຫຼະ ກະຍຶດຖືໃນສາສະໜາພຸດເນາະ ກະຄືພະພຸດທະເຈົ້າເພິ່ນສອນ ອັນເປັນສິ່ງປະເສີດທີ່ສູງສຸດກະຄືນິບພານເນາະ ແຕ່ເຮົາກະຕ້ອງເດີນຕາມເພິ່ນ ພີ່ນ້ອງ. ສິ່ງທີ່ວ່າເຮົາເຮັດໄດ້ບໍ່ໄດ້ກະຈັ່ງວ່າກັນອີກເທື່ອໜຶ່ງເນາະ. ສຳລັບມື້ນີ້ກະຂໍໂຕໄປວຽກໄປງານກ່ອນ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບມຸກຂອບໃຈຫຼາຍໆ FC ຂໍໂທດຫຼາຍໆທີ່ມັນສຽງດັງໄປແດ່ ພີ່ນ້ອງເອີຍເນາະ. ກະເປັນເວົ້າກັນໃນ ອັນນີ້ຄືທຳມະຊາດນະ ຄືທຳມະຊາດທີ່ເຮົາຄຸຍກັນເນາະ ມັນຕ້ອງສຽງດັງແບບນີ້ ແບບວ່າ ແບບນ້ອງນຸ່ງກັບອ້າຍຄຸຍກັນຊີ້ນະ ປອກແປກປອກແປກ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ທີ່ສຽງດັງເນາະ ແລ້ວກະເປັນຄຳທີ່ວ່າມັນຢາກຮຸນແຮງໜ້ອຍໜຶ່ງ. ໄປເດີນທາງກ່ອນ ສະບາຍດີເດີພີ່ນ້ອງເດີ. ຝົນມາແລ້ວພຸ້ນ.